ສະບາຍດີທຸກຄົນ, ມື້ນີ້ເຮົາມາເຮັດເຂົ້າປຸ້ນ ນ້ຳມັນນະ ຕີນໄກ່ ນ້ຳຢາຕີນໄກ່ ເຂັ້ມຂຸ້ນເລີຍ. ເປັນຕາແຊບແມ່ນບໍ່? ພີ່ເຊຟເພິ່ນເຮັດເຂົ້າປຸ້ນຢູ່. ເບິ່ງໜ້າເຊຟເດີ ສະບາຍດີເດີ. ກຳລັງເຮັດເສັ້ນ. ມາ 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 ພີ່ນ້ອງມາ. ໂອ້ຍ ບໍ່ໄດ້ພົບໄດ້ພໍ້ດຽວດົນແລ້ວ ບໍ່ໄດ້ກິນແຕ່ເຫິງແລ້ວ ຕັ້ງແຕ່ສະໄໝຫັ້ນນະ ສະໄໝຮຽນ. ມາເລີ່ມອັດຄລິບໃໝ່ພີ່ນ້ອງ ມາເດີ ກິນເຂົ້າປຸ້ນມື້ນີ້. ນ້ຳລາຍແທ້ ເຂົ້າປຸ້ນກະທິ ກະທິນ້ຳຢາຕີນບໍ່ ໃຫ້ເລີຍຊື່ໆມັນນະ ນະ. ຈັດມາຖາດໃຫຍ່ໜຶ່ງເລີຍ ບໍ່ໄດ້ກິນແຕ່ເຫິງ. ອັນນີ້ກໍແມ່ເຮັດໃຫ້ກິນ ໄດ້ແມ່ແລ້ວ ແມ່ເຮັດໃຫ້ກິນບັດ ເຈົ້າເຮັດເອງ. ໂອ້ ບໍ່ໄດ້ກິນແຕ່ເຫິງ. ໂອ້ ນ້ຳອັ່ງໄວ້ນີ້ກະ ເອົາ ຂໍວາງນີ້ເນາະທ່ານຜູ້ຊົມ. ມາເດີ ມາເດີ ມາເດີພີ່ນ້ອງ. ໂອ້ ກັດໝາກຂິດຄັກ. ອໍໂຕ ໝົດບໍ່ເນາະພີ່ນ້ອງເນາະ. ເຕັມຖາດບັກໃຫຍ່ເລີຍ ຕີນໄກ່ເປື່ອຍໆ. ອໍໂຕ ມາ ຫິວແຮງລະ. ກິນເຂົ້າປຸ້ນຂາດບໍ່ໄດ້ເລີຍແທ້ ໝາກຂິດຫຼືໝາກເຜັດ ກິນກັບກະປິ. ເອົາເດ ອຳລຳໝາກຂີ້ດິບ. ມັນຍັງຮ້ອນຢູ່ພີ່ນ້ອງເອີຍ. ດີແທ້ເຂົ້າປຸ້ນນີ້ ຖ້າມັນເຢັນກໍກິນຈັ່ງແຊບ. ບໍ່ໄດ້ກິນເຫິງ ຈັດຖາດໃຫຍ່ໆເລີຍ. ຈົນລືມຄາວອັດຄລິບນະ. ຕັ້ງແຕ່ອັດຄລິບເລີຍ ກິນມະມ່ວງບໍ ກິນປາໝຶກ ມັນບໍ່ໄດ້ຄົນເບິ່ງ ແລ້ວກໍຄາວຽກຄາງານກໍບໍ່ໄດ້ອັດເລີຍ. ມາໃໝ່ຄັ້ງນີ້ກໍກົດຕິດຕາມ ກົດໄລ ກົດແຊໃຫ້ແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ນີ້ແຫຼະ ເລີຍຊະ. ມີແຕ່ຜູ້ເບິ່ງເຈີ ມີແຕ່ກຳລັງໃຈກິນເອີຍ ເລື່ອງນີ້ກະ. ສວຍເດວແຫຼະ. ຄົນລະໄລ ຄົນລະວິວກະໄປຫຼາຍເຕີບ. ໂອ້ ອັນນີ້ກໍເຮັດໄປຕາມຄວາມມັກເນາະ ເຮັດແລ້ວມີຄວາມສຸກ ເຮັດໂລດ. ປີຄັກ. ໄກ່ ເປື່ອຍຄັກນະຕີນໄກ່ ຄືຈະຫຼົ່ນອອກແຕ່ກະດູກຢູ່ ຊີ້ນມັນກະເປື່ອຍຄັກເບິ່ງພີ່ນ້ອງ. ເປັນເຂົ້າແລງເລີຍແຫຼະ ນີ້ນະ ເຂົ້າປຸ້ນມື້ນີ້ນະ ເຮັດເຂົ້າແລງ ຕາງເຂົ້າແລງເລີຍລະ. ຄັກ ຄືກຳກະປິເຮົາໄປແລ້ວ ໂນ່ຄັກເກີນ. ເກືອບຮອດປີເນາະ ແມ່ນອັດຕັ້ງແຕ່ເດືອນ 7 ເດືອນ 8 ປີກາຍນີ້ ຍັງອີກເດືອນໜຶ່ງສອງເດືອນນີ້ກໍຮອດປີແລ້ວ ແມ່ນອັດຄລິບ. ມີເຍີນຳ ຜັກອັນນະ ຜັກບົ້ງກັບຜັກຫອມປ້ອມ ອັນນີ້ຫອມປ້ອມ ຜັກເຖີມ ຜັກແທ້ ເຍີມັນເຊີນະ ເຊີປີ ສຸດຍອດເຊີປີ. ນີ້ໄດ້ແຕ່ວັນເດືອນປີເກີດ ວັນເດືອນເນາະ ປີໄມ່ໄດ້ ໝົກແປັກນີ້ແຫຼະ ເຮັດເອງສົ່ງເອງ. ໄດ້. ໄມ່ໄດ້ກິນແຕ່ເຫິງເລີຍ. ຄັກໆ ພີ່ນ້ອງເອີຍ ຄັກອີ່ຫຼີອີ່ຫຼໍ. ໂຕເດັດຢູ່ກະປິ ກະປຸ້ນ. ຈົ່ມເຈີເຂົ້າປຸ້ນແຕ່ເຫິງ. ມື້ນີ້ແມ່ເພິ່ນເຮັດໃຫ້ກິນເດ້. ນ້ຳເລິງຄັກ ເຂັ້ມຂຸ້ນຂະໜາດ. ເກືອບ 10 ຈັບພີ່ນ້ອງເອີຍ ຈະບໍ່ຮອດ 10 ຈັບບໍ່ຈັກ ມີຈັບໃສ່ ຈັບໃສ່ ເຍອະແຮງຫັ້ນນະ. ກິນຈຸບເຍີະ. ມື້ແລງແມ່ນຕ້ອງເຂົ້າແລ້ວ ມື້ແລງ. ໂອ້ ດື່ມນ້ຳມາພີ່ນ້ອງເອີຍ ຢາກນ້ຳແລ້ວບັດນີ້. ກິນແບບຈຸກໆໄປເລີຍ. ໂອ້ ກັດໝາກເຜັດໄປໝົດຫຼາຍໜ່ວຍ. ເມັດໃຫ້ມັນໝົດກ່ອນພີ່ນ້ອງ. ເສຍດາຍ. ອີ່ມຄັກອີ່ມແນ່ພີ່ນ້ອງເອີຍ. ຊົມເຈີເຍີະແລ້ວບັດນີ້ນະ. ເອົ້າ ຄລິບນີ້ກໍຝາກໄວ້ສ່ຳນີ້ແຫຼະ. ຝາກກົດໄລກົດແຊແດ່ເດີພີ່ນ້ອງເດີ ເປັນກຳລັງໃຈໃຫ້ບ່າວຄາມຄົນນີ້. ສະບາຍດີເນາະ.